ອັນນີ້ທາງແຄມຂອງຢູ່ບ້ານດ່ານຄຳເດີ ບ່ອນບໍລິການເຮືອໄປດອນຊິງຊູ້. ເຫັນບໍ່ ເຂົາເຈົ້າເຮັດຄອນກຣີດແລ້ວ ແລ້ວເຂົາເຈົ້າໄປຊື່ໆນີ້ ມັນຊິເປັນອັນນ່າ ໄປຮອດສີ່ແຍກຕາດທອງ ອອກໄປພຸ້ນແຫຼະ. ຄັນບາດນີ້ເຈົ້າຊິໄປແຖວນີ້ ແຄມຂອງລົງໄປໃຕ້ ມັນຊິໄປຮອດພຸ້ນ ບ່ອນນ້ຳອັນນ່າປະປາ ຢູ່ເກົ້າລ້ຽວເດີ ນ້ຳປະປາເກົ້າລ້ຽວ ເຂົາເຈົ້າເຮັດເທຄອນກຣີດແບບນີ້ແຫຼະ. ນີ້ບໍລິການເຮືອໄປດອນຊິງຊູ້ເດ້ ເຮືອຊິຢູ່ລຸ່ມພຸ້ນເດ້ ອັນເດ້. ໂອເຄ ກ່ອນເຈົ້າຊິໄປຫັ້ນນະ ເຈົ້າຕ້ອງໄດ້ມານີ້ກ່ອນ ປຶບ ເຂົ້າມານີ້ເດີ ເຈົ້າມາຊື້ປີ້ຢູ່ນີ້ກ່ອນ ປີ້ຂີ່ເຮືອຂ້າມໄປດອນຊິງຊູ້. ແຕ່ລະຄົນຈະຕ້ອງໄດ້ຊື້ປີ້ກ່ອນ ຄູ່ໜຶ່ງເທົ່າໃດນີ້ເພິ່ນ ຜູ້ໜຶ່ງ 30 ພັນໄປກັບ. ແປວ່າເປີດຈັກໂມງຫາຈັກໂມງເນາະ? ເປີດ 11 ໂມງ 10 ໂມງຫາ 3 ໂມງແລງ. ໂອ້ ແປວ່າຂາຍປີ້ນີ້ ບາດມາແຕ່ພຸ້ນນັ້ນຈັກໂມງ ເຮົາປິດ? 5 ໂມງເຄິ່ງ. 5 ໂມງເຄິ່ງປິດຢູ່ແຕ່ພຸ້ນນີ້. ຜູ້ໃດຊິໄປວັດດອນຊິງຊູ້ເດີ ເປັນວັດສັກສິດໃດ ຄົນມາທຸກມື້ ແຕ່ລະມື້ ມື້ວັນສິນແຮ່ງຫຼາຍ ຂີ່ເຮືອຂ້າມໄປພຸ້ນຫຼາຍຖ້ຽວໃດ. ເບິ່ງດູ ມີເຮືອທ່າຢູ່ນີ້ຫວາ ນີ້ ມີເຮືອທ່າຢູ່ນີ້ແຫຼະ. ນີ້ມັນກໍຊິມີປະມານນີ້. ນີ້ເຂົ້າມານີ້ເຫັນບໍ່? ເຂົ້າໄປເຮືອພຸ້ນ. ໂອ້ ຄົນເຕັມຢູ່ນີ້ ເຕັມເຮືອແລ້ວ. ໂອເຄ ຄົນເຕັມເຮືອແລ້ວເດ້ນີ້. ໂອເຄ ເຕັມໝົດແລ້ວຕິ ທາງທ້າຍ. ມັນຝັ່ງລາວຢູ່ພຸ້ນຄືກັນ ຢູ່ພີ້ກໍຊິແມ່ນຝັ່ງລາວຄືກັນ. ຄົນເຕັມເຮືອເລີຍ ແຕ່ລະຖ້ຽວເປັນຊີ້ແຫຼະ. ຫຼັງຈາກຂຶ້ນມາກໍຊິມີຮ້ານຄ້າຂາຍເຄື່ອງ ຂາຍເຄື່ອງຕາມນີ້ ມີແມ່ຄ້າຂາຍນ້ຳຂາຍໃນຢູ່ນີ້ເດ້. ຈະຊື້ໝາກເບັງໝາກຫຍັງ ຄືຢູ່ນີ້ ຊື້ຢູ່ນີ້ໝົດ. ມີຮ້ານຄ້າຕົ້ນເງິນຫຼາຍແນວ. ມັນມາກໍຊິມີຜັກ ມີຜັກຫຼາຍແນວຢູ່ ໝາກອຶ ພຸ້ນ ແມ່ເຖົ້າ. ໂອ້ ຈະຂາຍດີບໍ່? ພໍໄດ້ຂາຍ ພໍໄດ້ຂາຍຢູ່. ນີ້ ເຄື່ອງໄປຖວາຍພະຢູ່ພຸ້ນ ວັດພະຍາ ວັດພະຍານາກດອນຊິງຊູ້ ຊັ້ນນີ້ ເຂົ້າໄປນີ້ ເຫັນບໍ່? ນີ້ຢູ່ໃນຊິມຂອງ ຢູ່ ຢູ່ໃນວັດນີ້. ແລ້ວກໍໝາກພ້າວ ກົກໝາກນ້ຳນົມນະຄູ ແລ້ວຄືກົກໝາກຂາມ ກົກໝາກນ້ຳນົມ ເກັບໃຫຍ່ຢູ່ແຖວນີ້. ໂອ້ ລົດນຳທ່ຽວປະມານນີ້ນະ. ເຈົ້າເອົາເງິນໂອນບໍ່? ໂອນໄດ້ ເອົາເງິນໂອນກໍໄດ້. ລົດຊິ່ງວ່າຊັ້ນ ມີຫຼາຍຄັນຢູ່ ເຫັນຫຼາຍກຸ່ມໄດ້ມານີ້ ເຂົາເຈົ້າບໍ່ເຫັນລົດ ເຂົາເຈົ້າກັບໝົດ. ໂອ້ ໄວ້ ໄມ້ຈີນ. ໂອ້ ອອກຕະຫຼອດປີເນາະ. ຖ້າວ່າເຂົາເຈົ້າຢາກມາຕິດຕໍ່ຫາເຈົ້າ ເຈົ້າມີນຳເບີໂທລະສັບບໍ່? ມີ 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 ບອກແມ່ ນຳເບີຫຍັງ? 95614116. 9561 4116. 4116. ເຈົ້າ ແປວ່າຊື່ນາເນາະ. ເຈົ້າ ຮັບໃຊ້ລົດຊິ່ງຢູ່ນີ້. ຖ້າຜູ້ໃດໄດ້ເບິ່ງແລ້ວກໍຢາກມາດອນຊິງຊູ້ ສ່ວນຫຼາຍເຂົາເຈົ້າມາຂໍພອນ ແລ້ວກໍເພາະກໍຫຼາຍຄົນເດ້ ເຂົາເຈົ້າມາຂໍແລ້ວ ເຂົາເຈົ້າໄດ້ສົມດັ່ງໃຈຫັ້ນນະ ກໍເລີຍວ່າ ແລ້ວເຂົາເຈົ້າມາແກ້ ຂ້ອຍມາພໍ້ຫຼາຍເທື່ອ ເຂົາຍັງມາເທື່ອໜຶ່ງ ເຂົາເຈົ້າບອກຊື້ເລກ ຄົນຢູ່ຂາຍເລກຢູ່ນີ້ລະບອກວ່າ ເສຍເລັກເອົາເລກຫຍັງ? ເລກປາ. ແຕ່ປາມັນມີປານ້ອຍປາໃຫຍ່ເນາະ ເຮົາເອົາແຕ່ປາໃຫຍ່ ບັດມັນອອກແມ່ນປານ້ອຍ. ແຕ່ວ່າຊື້ເລກເຮົາບໍ່ຮູ້ຈັກຊື້. ເຈົ້າກໍມີດິນມີສວນ ເຮັດດິນເຮັດສວນພີ່ຫວາ? ເຮັດສວນຫຍັງ? ຂ້ອຍຢູ່ແຖວອັນບ້ານໜອງກາຍມາ. ອໍ ເຈົ້າເຮັດຫຍັງ? ສວນກ້ວຍ. ສວນກ້ວຍ. ກ້ວຍກໍເຮັດສວນໝາກຖົ່ວ ແລ້ວກໍ ອໍ ສວນອັນໝາກນັດ. ສວນກ້ວຍ ສວນໝາກຖົ່ວ. ໂອ້ ລະດິນຢູ່ພີ້ເຈົ້າໄດ້ຊື້ເອົາຫວາ ຫຼືວ່າຈັ່ງໃດ? ຊື້ເອົາ ຊື້ເອົາ. ໄດ້ຊື້ເອົາ. ຫຼືວ່າແຄມຂອງຢ່າງດີຫວາ? ບໍ່ ບໍ່ ຄືຕອນຈະໄປນຳໃຊ້. ໄປນຳໃຊ້. ແຄມຂອງບໍ່ມີ. ອໍ ແລ້ວຊື້ຊິແພງປານໃດ? ສົມມຸດວ່າໄລ່ໜຶ່ງວ່າຊິແພງ. ຊື້ຫຼາຍປີລະ. ກີ້ກໍວ່າບໍ່ແພງ ກໍຖືວ່າແພງເນາະ 4-5 ໝື່ນກໍຖືວ່າແພງ. ໂອ້ ໄດ້ເສຍພາສີແຕ່ລະປີອີກບໍ່? ເສຍພາສີທຸກປີ. ໂອ້ ແຕ່ວ່າມັນຈະເສຍພາສີເທົ່ານັ້ນ ແລ້ວເຮົາເຮັດເອົາເອງ. ຫຼັງຈາກນັ້ນເຮົາໄປຂາຍຢູ່ໃນເມືອງພຸ້ນ. ສວນນັ້ນແມ່ນເຮົາຂາຍຢູ່ດອນນີ້ລະ. ຂາຍຢູ່ດອນນີ້ກໍມີ. ມີພໍ່ຄ້າແມ່ຄ້າຮັບຊື້ຢູ່ດອນ. ອໍ ຮັບຊື້ຢູ່ດອນ ເຂົາເຈົ້າມາຮັບເອົາເລີຍ. ເຈົ້າ ເຂົາເຈົ້າຮັບ ນີ້ລະເສັ້ນກາງຂອງບ້ານ. ອໍ ຫຼືບາງຄົນເຂົາເຈົ້າພາຂີ່ໄປສຸດພຸ້ນ ມາກ່ຽວລົງມາ. ແມ່ນ ເສັ້ນທາງຕົວນັ້ນໄປບໍ່ໄດ້ເລີຍ. ໂອ້ ໄປບໍ່ໄດ້ລະ. ມັນມີບ້ານເຂົາເຈົ້າປຸກຢູ່ຊີ້ ບ້ານ ແຕ່ວ່າກໍຮອດວັດ. ບ້ານດອນມີ 70 ປາຍຄອບຄົວ. 70 ປາຍຄອບຄົວ. ເຈົ້າ ຢູ່ນີ້ນະ. ຈຳນວນຄົນ 200 ປາຍ. 200 ປາຍຢູ່ນີ້. ເຈົ້າ. ປະຈຳຢູ່ນີ້ເລີຍຫວາ? ແມ່ນໆ. ໂອ້ ບັດມາບໍ່ເຕັມ ມາ ບັດກັບນີ້ເຕັມເລີຍ ເຫັນບໍ່? ເຕັມເລີຍນີ້ ລົດຊິງເຮົານີ້ເຕັມເລີຍ ເຫັນບໍ່? ບັດກັບນີ້ເຕັມ ຈັກຂຶ້ນມາແຕ່ໃສ. ໂອ້ ອັນນີ້ວ່າສວນເຈົ້າ. ໂອ້ ມັນຈະພາລົງມາຫັ້ນນະ ສວນເຈົ້າແນ່ນອນ. ເດີນລົດຊິງເຮົາມື້ນີ້ ໂຊເຟີໃຈດີໄດ໋ນີ້. ຊິນາເດີ ກໍໄດ້ມາຕິດຕໍ່ຫາເດີ ບອກນຳເບີໂທລະສັບໄວ້ແລ້ວ. ນັ້ນຜູ້ໃດນີ້ ໂຊເຟີລົດອີກແລ້ວນີ້ນະ. ມາດູເຈົ້າ ໄດ້ທັງເມຍພ້ອມມາຂາຍຢູ່ນີ້. ໂອ້ ເອົາໝົດທຸກທ່ານນະ ໂຊເຟີຂ້ອຍນະ ແຕ່ໂຊເຟີໃຈດີໄດ໋. ອັນນັ້ນຍັງບໍ່ລວຍເນາະ. ຕາຍພຸ້ນນະ ອັນນີ້ຈະວ່າກໍຖືກເລກລວຍແລ້ວ ຖືກເລກກໍໄດ້ພຸ້ນ ເອົາໝົດທຸກທາງນີ້ນະ. ຂັບລົດຊິງໄປສົ່ງ ໂອ້ ລາວພາເລາະໄກໄດ໋ ບໍ່ຄືຜູ້ອື່ນໄດ໋ ລາວພາເລາະຫຼາຍເດ້. ວ່າຢູ່ເພິ່ນວ່າແຕ່ເຊົ້າກໍບໍ່ເຫັນກັບຈັກເທື່ອ. ອໍ ເພິ່ນມາ ແລ້ວກໍໄປເລາະ ເປັນນ້ຳອ້ອຍອີກນີ້ ມັນກໍມີຮ້ານນ້ອຍໆ ຢູ່ແຄມທາງແບບນີ້ແຫຼະ. ໄດ້ທຳມະຊາດບ້ານເຮົາເດີນີ້ເດີເນາະ ດອນຊິງຊູເດີນີ້ເດີ ຢູ່ຕ່າງປະເທດນະ. ເບິ່ງເດີ ຜູ້ໃດຢູ່ໃສຢາກມາ ສ່ວນຫຼາຍລະເຂົາເຈົ້າມາຂໍພອນຖືກຫຼາຍ ແຕ່ວັນເສົາວັນທິດ ແປວ່າມື້ໜຶ່ງມີຫຼາຍຖ້ຽວ ເພາະວ່າເສົາວັນທິດນີ້ເຮືອສອງສາມຄັນແລ່ນເຕັມສຸດຕະຫຼອດເດ້. ເຂົາເຈົ້າກໍບໍ່ມາຫຍັງ ມາຕັດມາຂໍພອນຢູ່ນີ້ຊິ ວັດຢູ່ນີ້ ວັດຢູ່ເທິງ. ຂ້ອຍດູເອົາຫຍັງເກາະ? ເຂົາຖືກເລກກັນ 400. ໂອ້ 400 ລ້ານຫວາ? ໂອ້ ເຈົ້າມາຂໍລູກກໍໄດ້ລູກຢູ່ນີ້ ຂໍລູກໄດ້. ຂໍເຂົາເຈົ້າເທື່ອ ເຂົາເຈົ້າໃຫ້ບ້ານກໍມີ. ອໍ ຂ້ອຍມາມື້ນັ້ນເຂົາເຈົ້າອັນນ່າ ມາ ເຂົາເຈົ້າມາຄອບຄົວໜຶ່ງມາ ອັນລະມາຂໍອັນນ່າວ່າ ໂອ້ ໃຫ້ຜົວໄດ້ເງິນເດືອນວ່າຊີ້ ກໍໄດ້ແທ້. ໄດ້ ຂໍຫຍັງກໍໄດ້. ລາວມາແກ້ ລາວວ່າລາວມາແກ້ ເພາະວ່າລາວມາຂໍເດືອນແລ້ວນີ້ແຫຼະ ລາວວ່າມາຂໍແລ້ວ ລາວຫົວໜ້າວ່າຊິຊື້ຂຶ້ນເງິນເດືອນໃຫ້ຜົວ ໂອ້ ຟ້າວມາແກ້ວ່າຊັ້ນ. ອັນແທ້ໄດ໋ ຢູ່ໃນນີ້ນະ ຢູ່ໃນຊິມນີ້ກໍສັກສິດແທ້ໆ ກໍພ້ອມນີ້ນະ.